ຢູ່ໃນເຮືອນນ້ອງນີ້ ນ້ອງແບບຢູ່ໃນເຮືອນນ້ອງ ອີ່ຫຍັງຂາດກວ່າໝູ່ ບໍ່ມີກວ່າໝູ່ ແບບຕົວຢ່າງວ່າເຂົ້າບໍ່ ອາຫານການກິນບໍ່ ແບບເກືອ ແປ້ງນົວບໍ່ ໝາກເຜັດບໍ່ ແບບນີ້ ຕົວໃດຂາດກວ່າໝູ່ເນາະ ບໍ່ມີກວ່າໝູ່ ຕົວໃດສຳຄັນກວ່າໝູ່? ຂາດເຂົ້າ. ຂາດເຂົ້າບໍ່? ບໍ່ມີເຂົ້າບໍ່ເນາະ? ຢູ່ໃນເຮືອນບໍ່ມີນາເນາະ? ບໍ່ມີ. ແຕ່ວ່າຢູ່ໃນເຮືອນນ້ອງນີ້ ນ້ອງຂາດເຂົ້າເນາະ ເຂົ້າກິນເນາະ. ພີ່ນ້ອງ FC ທ່ານໃດທີ່ຜູ້ໃຫຍ່ໃຈດີເນາະ ທີ່ຢາກຊັບພອດນ້ອງເນາະ ກະສາມາດຊັບພອດນ້ອງໄດ້ເນາະພີ່ນ້ອງ ເພາະວ່ານ້ອງຢູ່ຄອບຄົວນ້ອງກະ ເພິ່ນວ່າຂາດເຂົ້າເນາະ ກວ່າໝູ່ພີ່ນ້ອງເອີຍ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຂຶ້ນມາເຮືອນຂອງນ້ອງສາວຕາແອະເນາະ ຢູ່ເຮືອນຂອງນ້ອງຕາແອະເພິ່ນ ບ່າວຜູ້ໄທຊິມາຖາມກ່ຽວກັບນ້ອງຕາແອະເນາະພີ່ນ້ອງ. ດົນແລ້ວບ່າວຜູ້ໄທບໍ່ໄດ້ມາຫານ້ອງເນາະ ກະເປັນຈັ່ງໃດກະໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທຢູ່ໃນເຮືອນນ້ອງນີ້ລະພີ່ນ້ອງ ດຽວບ່າວຜູ້ໄທຊິເຂົ້າໄປຫານ້ອງຢູ່ໃນເຮືອນເນາະພີ່ນ້ອງເນາະ. ນີ້ ຕອນນີ້ບ່າວຜູ້ໄທກະມາຮອດນ້ອງສາວຕາແອະແລ້ວພີ່ນ້ອງ. ສະບາຍດີນ້ອງສາວຕາແອະ. ສະບາຍດີ. ມື້ນີ້ຢູ່ເຮືອນຜູ້ດຽວບໍ່ມື້ນີ້? ແມ່ນ. ຢູ່ເຮືອນຜູ້ດຽວ. ນ້ອງໄປໃສແຕ່ລະມື້ນ້ອງ ຄືວ່າດົນແລ້ວບໍ່ໄດ້ເຫັນໜ້ານ້ອງ? ໄປໄຮ່. ອອກໄຮ່ບໍ່? ແມ່ນ. ອອກຮົ້ວອອກສວນເນາະ? ແມ່ນ. ມື້ນີ້ພັກບໍ່ມື້ນີ້? ພັກ. ພັກກ່ອນເນາະ. ມື້ນີ້ດົນແລ້ວບ່າວຜູ້ໄທບໍ່ໄດ້ມາເຈີ ມື້ນີ້ນ້ອງເພິ່ນໄດ້ຜົມຕ່າງປະເທດເນາະ. ແມ່ນ. ຜົມສີຫຍັງ? ສີທອງບໍ່ນ້ອງ? ສີທອງ. ສີທອງ. ໃຜຍ້ອມໃຫ້ນ້ອງ? ດີ. ສາວດີຍ້ອມ. ແມ່ນ. ອໍ ໄດ້ຜົມສີທອງພີ່ນ້ອງເອີຍ ນ້ອງສາວຕາແອະ ນ້ອງສາວຄົນສວຍທີ່ FC ຖາມຫາຫຼາຍລະພີ່ນ້ອງ ແຕ່ວ່າບ່າວຜູ້ໄທບໍ່ມີເວລາເນາະ ມາຖ່າຍ ແລ້ວກະນ້ອງກະບໍ່ມີເວລາເນາະພີ່ນ້ອງເນາະ. ກະມື້ນີ້ມີໂອກາດບ່າວຜູ້ໄທຊິມາຖາມນ້ອງຄືເກົ່າລະພີ່ນ້ອງເນາະ. ເປັນຈັ່ງໃດສະຖານະ ຍັງໂສດຄືເກົ່າບໍ່ນ້ອງ? ໂສດ. ໂສດຄືເກົ່າ ພ້ອມທັກແມ່ນບໍ່? ແມ່ນ. ອໍ ພ້ອມ ພ້ອມເປີດໂຕ. ພ້ອມເປີດໂຕໃຫ້ເລີຍເນາະ. ແມ່ນ. ໂອ້ ໂຕ ນ້ອງອອກໄຟແຮງເລີຍພີ່ນ້ອງ ພ້ອມເປີດໂຕ ພ້ອມໃຫ້ທັກຫາເນາະນ້ອງເນາະ. ແມ່ນ. ນ້ອງມີເຟສຢູ່ບໍ່ນ້ອງ? ມີ. ເຟສນ້ອງຊື່ຫຍັງ? ເອົາໃຫ້ອ້າຍເບິ່ງ. ຕາແອະ. ສາວຕາແອະເນາະ ເບິ່ງໃຫ້ອ້າຍເບິ່ງ ຊື່ຫຍັງ? ໃຫ້ FC ໄດ້ທັກຫາເນາະ ເບິ່ງ ຊື່ນ້ອງຕາແອະເນາະພີ່ນ້ອງນີ້. ໂອ້ ສວຍໆເລີຍ ເຫັນຮູບໜ້າປົກນີ້ກະແມ່ນເລີຍເນາະພີ່ນ້ອງເນາະ. ງາມໆ ພີ່ນ້ອງ ຍິ້ມຫວານຊ້ຳອີກພີ່ນ້ອງ. ນ້ອງອອກຮົ້ວອອກສວນນະ ອອກເຮັດວຽກຫຍັງນ້ອງ? ເຈີຫຍ້າ. ເຈີຫຍ້າໄຮ່ບໍ່ ຫຍ້າສວນ? ຫຍ້າໄຮ່. ຫຍ້າໄຮ່ ຫຍ້າໄຮ່ຫຍ້ານະເນາະ. ຍາມນີ້ກະນ້ອງມີນາບໍ່ນ້ອງ? ບໍ່ມີ. ບໍ່ມີນາ ມີແຕ່ອາໄສເຮັດໄຮ່ເບິດ. ແມ່ນ. ພໍ່ແມ່ເນາະ ແມ່ນ້ອງກະອາໄສຢູ່ນຳພໍ່ເຖົ້າບໍ່? ແມ່ນ. ເພາະວ່າພໍ່ນ້ອງໄດ້ເສຍເນາະ. ເອົາ ນ້ອງກະຢູ່ນຳແມ່ເນາະ ນຳພໍ່ເຖົ້າ. ໂອ້ ພີ່ນ້ອງເອີຍ ກະໜ້າສົງສານນ້ອງຢູ່ພີ່ນ້ອງເອີຍ. ອັນນີ້ແມ່ນພໍ່ແມ່ໄດ້ນອນນີ້ເນາະ ແມ່ນບໍ່? ພໍ່ແມ່ນອນຢູ່ນີ້ເນາະ ແຕ່ວ່ານ້ອງນອນນຳສາວດີເນາະ. ນ້ອງໄປນອນນຳສາວດີຄືເກົ່ານະພີ່ນ້ອງເອີຍ. ກະສາວຫຼາຍຄົນຢູ່ບໍ່ນອນຢູ່ຫັ້ນເນາະ? ຫຼາຍຄົນບໍ່? ສີ່ຄົນ. ສີ່ຄົນເນາະ. ນ້ອງມາສີ່ຄົນເນາະ ແມ່ນບໍ່? ແມ່ນ. ຄືເພງວ່ານ້ອງມາສີ່ຄົນ ກະນ້ອງນອນສີ່ຄົນຢູ່ຫັ້ນເນາະພີ່ນ້ອງ. ບ່າວໂສດຜູ້ໃດຢາກມາລົມກະມາຫານ້ອງໄດ້ເນາະພີ່ນ້ອງ. ມາລົມໄດ້ບໍ່ນ້ອງ? ມາລົມໄດ້. ລົມໄດ້. ໂອ້ ເຂົ້າຫ້ອງໄດ້ຄືເກົ່າ. ໄດ້ຄືເກົ່າ. ອໍ ພີ່ນ້ອງ ເຂົ້າຫ້ອງໄດ້ຄືເກົ່າ ນ້ອງສາວຕາແອະເພິ່ນວ່າເນາະ. ແຕ່ວ່າຖືກໃຈກະເຂົ້າຢູ່ໃນຫ້ອງສອງຕໍ່ສອງເລີຍ ແມ່ນບໍ່ນ້ອງ? ແມ່ນ. ອໍ ແບບຖືກໃຈກະລົມ ນັ່ງລົມກັນໄດ້ເນາະພີ່ນ້ອງເນາະ. ແຕ່ວ່າຫ້າມເຮັດຢ່າງອື່ນຄືເກົ່າຫັ້ນແຫຼະ ນ້ອງເພິ່ນວ່າເນາະ. ຖ້າເຮັດນີ້ເປັນໄຂ້ເປັນຫຍັງເນາະ ນ້ອງເນາະ. ເປັນໄຂ້ເປັນຮີດ. ເພາະວ່າຈະເປັນຮີດເປັນຄອງເຂົາເຈົ້ານະພີ່ນ້ອງ ເພາະວ່າມັນຈະໄດ້ເປັນໄຂ້ ມີຜູ້ໃດເປັນໂລດຢູ່ໃນເຮືອນ. ແບບວ່າຊຸນ້ອງຫາກິນຫານີ້ ໄປຫາກິນຫຍັງແຕ່ລະມື້ເນາະ? ຫາກິນແຕ່ໜໍ່ໄມ້. ໜໍ່ໄມ້ ຫາກິນແບບໜໍ່ໄມ້ແລ້ວກໍຜັກ. ແມ່ນ. ຜັກ ແບບອາໄສແບບກິນໜໍ່ໄມ້ ກິນຜັກແບບຊ່ວງນີ້ເນາະ. ແມ່ນ. ປາໄດ້ບໍ່? ໄດ້ແຕ່ຊື້. ປານີ້ຊື້ເອົາເນາະ? ຊື້ເອົາ. ຊື້ດົນໆເທື່ອໜຶ່ງບໍ່ ຫຼືວ່າກິນຕະຫຼອດ? ດົນໆເທື່ອໜຶ່ງ. ດົນໆຈັ່ງໄດ້ຊື້ເນາະ. ມີເງິນກໍຊື້ ບໍ່ມີເງິນກໍກິນແຕ່ຜັກກັບໜໍ່ໄມ້ຫັ້ນແຫຼະ. ອໍ ນ້ອງເພິ່ນວ່າບໍ່ມີເງິນຊື້ເນາະ ກິນແຕ່ຜັກກັບໜໍ່ໄມ້ເນາະ. ແມ່ນ. ເພາະວ່າບໍ່ໄດ້ໄປຫາອັນຮັບຈ້າງ ຫາເງິນເດືອນຍັງບໍ່ມີເນາະ. ມີແຕ່ກິນຜັກກິນຫຍ້າໄປພີ່ນ້ອງເອີຍເນາະ. ກະໜ້າສົງສານຢູ່ເຂດໃນຊົນນະບົດເນາະພີ່ນ້ອງ. ເຂົາເຈົ້າຊ່ວງນີ້ກະເຮັດຮົ້ວເຮັດສວນເຮັດໄຮ່ເນາະພີ່ນ້ອງ ແລ້ວກະອອກສວນກະໄດ້ຫາເກັບຜັກເນາະ. ແມ່ນ. ເກັບໜໍ່ໄມ້ ກະຕອນແລງກະມາກິນຄືເກົ່າແມ່ນບໍ່? ແມ່ນ. ຕອນເຊົ້າກໍອອກໄປອີກຄືເກົ່າ ແລ້ວກໍຫາກິນຢູ່ພຸ້ນຄືເກົ່າແມ່ນບໍ່? ໂອ້ ມັນບໍ່ມີອາຫານເດ້ພີ່ນ້ອງເອີຍ ເຂົາເຈົ້າກິນ ຄັນວ່າກິນແບບບໍ່ມີອາຫານ ເຂົາເຈົ້າຍັງງາມປານນີ້ເນາະພີ່ນ້ອງ. ສາວເກດຢູ່ເຂດຊົນນະບົດເຮົາເນາະພີ່ນ້ອງ ຖ້າກິນອາຫານດີໆນີ້ຄືຊິງາມເນາະນ້ອງເນາະ. ແມ່ນ. ຄືຊິຂາວກວ່ານີ້ເນາະພີ່ນ້ອງ. ສ່ຳນີ້ກໍຍັງພໍແຮງເລີຍພີ່ນ້ອງເອີຍ. ໂອ້ ເພາະວ່າຢູ່ໃນເຂດຊົນນະບົດນີ້ ເຂົາເຈົ້າຈະບໍ່ມີອາຫານຫຍັງດີໆເນາະພີ່ນ້ອງເນາະ ກິນແຕ່ຜັກກິນແຕ່ຫຍ້າໄປ. ບາງມື້ກໍກິນເຂົ້າກັບແຈ່ວກັນແລ້ວເນາະ. ແມ່ນບໍ່ນ້ອງ? ແມ່ນ. ໜ້າສົງສານນ້ອງແຮງເລີຍພີ່ນ້ອງເອີຍ ເພາະວ່າເຂົາເຈົ້າບໍ່ມີວຽກເຮັດງານທຳເນາະ. ແມ່ນ. ຄັນນ້ອງມີອັນຜູ້ມັກແບບເຂົາຊິເອົານີ້ ນ້ອງຊິໄປຢູ່ນຳຜົວບໍ່ ຫຼືວ່າຊິຢູ່ໃນເຮືອນ? ຊິຢູ່ນຳຜົວ. ໄປຢູ່ນຳຜົວເນາະ. ນ້ອງເພິ່ນວ່າຊິ ຖ້າວ່າມີຜູ້ມັກ ກໍມີຜູ້ຊິເອົານີ້ ກໍຊິໄປຢູ່ນຳຜົວເນາະ ບໍ່ໃຫ້ຜົວມາຢູ່ນຳເຮົາເນາະ. ແມ່ນ. ໄປຢູ່ນຳເຂົາສະບາຍບໍ່ນ້ອງ? ສະບາຍເນາະ. ກໍໄດ້ເຮັດຮົ້ວເຮັດສວນຄືເກົ່າເນາະນ້ອງເນາະ. ແມ່ນ. ເຂົາພາເຮັດຫຍັງກໍເຮັດເນາະ. ແມ່ນ. ນຳເຂົາ. ແມ່ນໆ ໄດ້ເຮັດນຳເຂົາເນາະ. ເພາະວ່າເຮົາບໍ່ມີວຽກເຮັດເນາະພີ່ນ້ອງເນາະ. ແມ່ນ. ກະຖ້າວ່າຜົວໄດ້ເຮັດສວນ ກະເຮັດສວນນຳຜົວພີ່ນ້ອງ ແບບນັ້ນນີ້ພີ່ນ້ອງ. ຢູ່ໃນເຮືອນນ້ອງນີ້ ນ້ອງແບບຢູ່ໃນເຮືອນນ້ອງ ອີຫຍັງຂາດກວ່າໝູ່ ບໍ່ມີກວ່າໝູ່ ແບບຕົວຢ່າງວ່າເຂົ້າບໍ່ ອາຫານການກິນບໍ່ ແບບເກືອແປ້ງນົວບໍ່ ໝາກເຜັດບໍ່ ແບບນີ້ ຕົວໃດຂາດກວ່າໝູ່ເນາະ? ບໍ່ມີກວ່າໝູ່ ຕົວໃດສຳຄັນກວ່າໝູ່? ຂາດເຂົ້າ. ຂາດເຂົ້າບໍ່? ບໍ່ມີເຂົ້າບໍ່ເນາະ? ຢູ່ໃນເຮືອນບໍ່ມີນາເນາະ? ບໍ່ມີ. ແຕ່ວ່າຢູ່ໃນເຮືອນນ້ອງນີ້ ນ້ອງຂາດເຂົ້າເນາະ ເຂົ້າກິນເນາະ. ພີ່ນ້ອງ FC ທ່ານໃດທີ່ຜູ້ໃຫຍ່ໃຈດີເນາະ ທີ່ຢາກຊັບພອດນ້ອງເນາະ ກະສາມາດຊັບພອດນ້ອງໄດ້ເນາະພີ່ນ້ອງ. ເພາະວ່ານ້ອງຢູ່ຄອບຄົວນ້ອງກະ ເພິ່ນວ່າຂາດເຂົ້າເນາະ ກວ່າໝູ່ພີ່ນ້ອງເອີຍ. ຖ້າມີເຂົ້ານີ້ກະໄຄແນ່ເນາະນ້ອງເນາະ ບໍ່ມີເຂົ້ານີ້ ຕອນນີ້ຍັງມີ. ຕອນນີ້ຍັງມີຢູ່ ຕອນນີ້ເນາະ ຍັງມີກິນຢູ່ໜ້ອຍໜຶ່ງເນາະ. ແມ່ນ. ຖ້າເຮົາມີເຂົ້ານີ້ ອາຫານເຮົາໄປຄ່ອຍໄປຊອກຫາເອົາກໍໄດ້ເນາະ. ແມ່ນ. ຖ້າບໍ່ມີເຂົ້ານີ້ ໂອ້ ຖ້າບໍ່ມີເຂົ້າຈັກຊິໄປຊອກຫາທາງໃດ ເນາະ. ແມ່ນໆ ເນາະນ້ອງເນາະ. ຖ້າບໍ່ມີອາຫານນີ້ ໄຄແນ່ນະ ກິນເຂົ້າກັບແຈ່ວກໍໄດ້ເນາະພີ່ນ້ອງເນາະ. ແມ່ນບໍ່ນ້ອງ? ແມ່ນ. ພີ່ນ້ອງ ບ່າວໄທກະມາຖາມ ທັບຖາມນ້ອງກະສ່ຳນີ້ລະພີ່ນ້ອງເນາະ ຢູ່ໃນເຮືອນຂອງນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງບ່າວຜູ້ໄທນີ້ລະຄືເກົ່າພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເນາະ. ບາຍບາຍ FC ເນາະ. ບາຍບາຍ FC. ພີ່ນ້ອງ ຫຼັງຈາກບ່າວຜູ້ໄທໄດ້ໄປຫານ້ອງສາວຕາແອະເນາະພີ່ນ້ອງເນາະ ຢູ່ທີ່ເຮືອນຂອງນ້ອງຫັ້ນລະເນາະພີ່ນ້ອງເນາະ ແລ້ວກະຖາມຂ່າວຄາວເນາະ ແລ້ວກະຊີວິດການເປັນຢູ່ຂອງນ້ອງ ແລ້ວກະສິ່ງໃດທີ່ນ້ອງຂາດເຂີນຢູ່ໃນຊີວິດປະຈຳວັນຂອງນ້ອງເນາະ ນ້ອງວ່າເປັນເຂົ້າສານເນາະພີ່ນ້ອງ ນ້ອງຂາດເຂີນເນາະພີ່ນ້ອງເນາະ. ກະບ່າວຜູ້ໄທກະຊິໄດ້ຂໍປິດຄລິບເນາະພີ່ນ້ອງເນາະ. ມາປິດຄລິບຢູ່ນອກທາງພີ້ລະພີ່ນ້ອງເນາະ. ບ່າວໄທກໍຊິໄດ້ເດີນທາງກັບບ້ານເນາະ. ຝາກ FC ກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມທາງຊ່ອງຢູທູບ ບ່າວຜູ້ໄທບ້ານນາ Channel ເນາະພີ່ນ້ອງເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວຜູ້ໄທຂໍກ່າວຄຳວ່າ ສະບາຍດີ ສະບາຍດີ. ເຈີກັນຄລິບໜ້າເດີພີ່ນ້ອງ.